ວິທີການເຂົ້າຮຽນເນາະ. ກ່ອນອື່ນໝົດເນາະ ໃຫ້ນັກຮຽນທຸກຄົນຕ້ອງໄປໂຫຼດແອັບກ່ອນເນາະ. ຖ້າຜູ້ໃດມີແລ້ວກໍບໍ່ຈຳເປັນຕ້ອງໂຫຼດ, ແຕ່ຖ້າຜູ້ໃດຍັງບໍ່ທັນມີເນາະ ກໍໃຫ້ໄປໂຫຼດມາກ່ອນ. ເຊິ່ງແອັບຕົວນັ້ນກໍຈະແມ່ນແອັບນີ້ເນາະ. ເຮົາເຂົ້າໄປໃນ Play Store ເນາະ ແລ້ວໃຫ້ພິມແອັບຊື່ວ່າ Zoom Meeting ນີ້ເນາະ, ມັນອອກມານີ້ເນາະ Zoom Cloud Meeting ເນາະ, ຕິກເຂົ້າໄປ ແລ້ວໃຫ້ກົດຕິດຕັ້ງຕາມປົກກະຕິເນາະ. ຫຼັງຈາກທີ່ເຮົາກົດຕິດຕັ້ງໄດ້ແລ້ວເນາະ ແມ່ນໃຫ້ເຮົາເຂົ້າມາ ແມ່ນໃຫ້ເຮົາເຂົ້າມານີ້ເນາະ, ເຂົ້າມາໃນຂໍ້ຄວາມເນາະ ທີ່ຂ້າພະເຈົ້າໄດ້ສົ່ງລິ້ງໃຫ້ເນາະ. ແລ້ວຢູ່ໃນຂໍ້ຄວາມຕົວນີ້ຈະມີລິ້ງແບບນີ້ເນາະ, ແລ້ວໃຫ້ກົດທີ່ລິ້ງນີ້. ຫຼັງຈາກນັ້ນໃຫ້ໃສ່ລະຫັດນີ້ຄືກັນເນາະ ເພື່ອທີ່ຈະມາເຂົ້າຮຽນເນາະ. ເຮົາອາດຈະກົດທີ່ລິ້ງນີ້ເລີຍເນາະ ເຂົ້າໄປ ຫຼືອາດຈະໃສ່ ID ເນາະ, ID ຈະແມ່ນຕົວນີ້ເນາະ ເລກ 84 ມັນຈະແມ່ນ 847941017 ນີ້ເນາະ. ອາດຈະເອົາເລກ ID ຕົວນີ້ກໍໄດ້ ຫຼືວ່າອາດຈະຄລິກໃສ່ບ່ອນນີ້ກໍໄດ້ເນາະ. ຫຼັງຈາກທີ່ເຮົາຄລິກເຂົ້າໄປເນາະ ລະບົບກໍຈະດຶງເຂົ້າມາໃນແອັບ Zoom ນີ້ອັດຕະໂນມັດເນາະ, ແລ້ວກໍຈະເຂົ້າມາໃນນີ້ ແລະ ຢູ່ໃນນີ້ມັນກໍຈະບອກເວລາຢ່າງລະອຽດເນາະ ວ່າເຮົາຮຽນວັນສຸກ ວັນທີ 10 ເດືອນ 5 ປີ ເວລານີ້ເນາະ ເລີ່ມຮຽນຈະແມ່ນ 18 ໂມງເນາະ. ແລ້ວຮອດໂມງຫັ້ນປັບ ພວກເຮົາກໍຈະເລີ່ມສອນ ແລ້ວທ່ານຈະສາມາດເຫັນໜ້າຈໍໂທລະສັບຂອງທາງເຮົາໄດ້ເລີຍເນາະ. ແຕ່ປັດຈຸບັນນີ້ຍັງບໍ່ໄດ້ເປີດສອນເນາະ, ມັນກໍເລີຍຕ້ອງໄດ້ບອກວ່າຕ້ອງໄດ້ຖ້າອາຈານເລີ່ມກ່ອນເນາະ. ຖ້າເປັນແບບນີ້ເຮົາກໍປິດໄປໄດ້ເລີຍເນາະ.